ພົບແລ້ວ, ຕຳຫຼວດລາວທີ່ເຄີຍຈັບແກ້ງສະແກມເມີ, ແຕ່ຫຼັງຈາກໄດ້ນຳຕົວຜູ້ຕ້ອງຫາເຂົ້າຄຸກໄດ້ບໍ່ດົນ, ລາວກໍຫາຍຕົວໄປຢ່າງລຶກລັບ ເປັນເວລາດົນນານເຖິງ 2 ເດືອນເຕັມ. ແລະ ລ່າສຸດ, ສິ່ງທີ່ພົບເຫັນບໍ່ແມ່ນຮ່າງກາຍທີ່ຍັງມີລົມຫາຍໃຈ, ແຕ່ເປັນພຽງໂຄງກະດູກທີ່ບໍ່ມີໃຜຄິດວ່າຈະແມ່ນຂອງລາວເອງ. ແຕ່ສິ່ງທີ່ໜ້າສົງໄສຄື, ຕະຫຼອດໄລຍະເວລາທີ່ລາວຫາຍຕົວໄປ, ຜູ້ບັງຄັບບັນຊາຂອງລາວບໍ່ໄດ້ອອກມາເຄື່ອນໄຫວ, ບໍ່ມີການຖະແຫຼງຂ່າວ, ບໍ່ມີຄຳຊີ້ແຈງໃດໆ, ແມ້ແຕ່ການເຂົ້າມາຊ່ວຍເຫຼືອ ຫຼື ໃຫ້ຂໍ້ມູນກັບຄອບຄົວຂອງຜູ້ສູນຫາຍກໍບໍ່ມີເລີຍ. ຄອບຄົວຕ້ອງອອກຕາມຫາດ້ວຍຕົນເອງ, ໂພສປະກາດຕາມເຟສບຸກສ່ວນຕົວທຸກໆມື້, ຂໍໃຫ້ຄົນຊ່ວຍແຊ, ຊ່ວຍຕິດຕາມຫາ. ໃນຂະນະທີ່ຜູ້ບັງຄັບບັນຊາກັບມິດງຽບ ຫຼື ຈົງໃຈປ່ອຍໃຫ້ເລື່ອງງຽບຫາຍໄປ. ສ່ວນການຕາຍຂອງຕຳຫຼວດທາງນີ້ຈະຖືກຊີ້ແຈງແນວໃດ ກໍຕ້ອງລໍຕິດຕາມຕໍ່ໄປວ່າ ຜູ້ບັນຊາການຂອງຜູ້ຕາຍຈະອອກມາຊີ້ແຈງແນວໃດ. ຖ້າຫາກເລື່ອງມິດງຽບຫາຍໄປແທ້ໆ, ນັ້ນກໍສະແດງວ່າລະບົບຍຸຕິທຳຂອງປະເທດລາວນັ້ນເທົ່າກັບສູນ. ທີ່ສຳຄັນ, ຖ້າເລື່ອງລັກສະນະນີ້ເກີດຂຶ້ນຊ້ຳອີກກັບປະຊາຊົນທົ່ວໄປ, ໃຜຈະເປັນຜູ້ຮຽກຮ້ອງຄວາມຍຸຕິທຳ ແລະ ປະຊາຊົນຈະເພິ່ງພາໃຜໄດ້ອີກ? ຂະໜາດເລື່ອງເກີດຂຶ້ນກັບລະດັບຜູ້ນຳໃຊ້ກົດໝາຍແທ້ໆ ຍັງເປັນໜັກຂະໜາດນີ້ ຫຼື ຖ້າຍັງຈັບຕົວຜູ້ກໍ່ເຫດຄາດຕະກຳບໍ່ໄດ້ ຈະສະແດງເຖິງລະບົບຄວາມຍຸຕິທຳຂອງລາວເປັນອຳມະພາດກໍວ່າໄດ້. ຖ້າບໍ່ຢາກພາດຂ່າວສານໃໝ່ໆ ຢ່າລືມກົດຕິດຕາມ. ສະບາຍດີ.